ກະຊວງຍຸຕິທຳໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ຜູ້ໃໝ່. ໃນວັນທີ 10 ມີນາ 2026 ທີ່ສຳນັກງານກະຊວງຍຸຕິທຳໄດ້ຈັດພິທີມອບຮັບໜ້າທີ່ລະຫວ່າງ ສະຫາຍ ໄພວີ ສີບົວລີພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່. ໂດຍການໃຫ້ກຽດເປັນສັກຂີພິຍານຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ເຂົ້າຮ່ວມມີບັນດາສະຫາຍຄະນະປະຈຳພັກ, ກຳມະການກົມການເມືອງ, ກຳມະການຄະນະບໍລິຫານງານພັກກະຊວງ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ພ້ອມດ້ວຍພະນັກງານລັດຖະກອນກະຊວງຍຸຕິທຳ. ໃນພິທີ ສະຫາຍ ໄພວີ ສີບົວລີພາ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານ ຕະຫຼອດໄລຍະ 5 ປີທີ່ຜ່ານມາ 2021 ຫາ 2025 ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດອັນພົ້ນເດັ່ນໃນຫຼາຍດ້ານ ເປັນຕົ້ນແມ່ນດ້ານການເມືອງແນວຄິດ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກພະນັກງານຢ່າງຕໍ່ເນື່ອງ, ສ້າງຄວາມສາມັກຄີເປັນເອກະພາບພາຍໃນຢ່າງໜັກແໜ້ນ. ດ້ານວິຊາສະເພາະໄດ້ສຸມໃສ່ໃນການສ້າງ ແລະ ປັບປຸງກົດໝາຍ, ເຊິ່ງສາມາດສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 87 ສະບັບ, ກົດໝາຍສ້າງໃໝ່ 24 ສະບັບ, ປັບປຸງ 63 ສະບັບ, ກວດກາຄວາມສອດຄ່ອງຂອງນິຕິກຳໃຕ້ກົດໝາຍໄດ້ຫຼາຍຮ້ອຍສະບັບ, ວຽກງານຍຸຕິທຳອື່ນໆ ໄດ້ມີຜົນສຳເລັດໃນການໂຄສະນາເຜີຍແຜ່ ແລະ ການປະຕິບັດຄຳຕັດສິນຂອງສານ, ການສ້າງບຸກຄະລາກອນກົດໝາຍ, ການບໍລິການດ້ານຍຸຕິທຳ ແລະ ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ຈາກນັ້ນ ສະຫາຍ ວຽນທອງ ສິງຄຳພັນ ຄະນະພັກ, ຫົວໜ້າກົມຈັດຕັ້ງຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍສະຫາຍ ໄພວີ ສີບົວລີພາ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງສະຫາຍ ຄຳພັນ ພົມມະທັດ ເປັນເລຂາຄະນະບໍລິຫານງານພັກກະຊວງຍຸຕິທຳ. ໃນພິທີ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ໄດ້ມີຄຳຄິດຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະບໍລິຫານງານພັກກະຊວງໄດ້ຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ເຊິ່ງພາຍໃຕ້ການຊີ້ນຳນຳພາຂອງສະຫາຍລັດຖະມົນຕີຜູ້ເກົ່າ. ພ້ອມກັນນັ້ນ ສະຫາຍໄດ້ເນັ້ນໜັກໃຫ້ສະຫາຍລັດຖະມົນຕີຜູ້ໃໝ່ ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ຕັ້ງໜ້າໃນການປັບປຸງແບບແຜນວິທີການເຮັດວຽກໃຫ້ມີວິທະຍາສາດ ແລະ ສຸມໃສ່ຫັນວຽກງານຍຸຕິທຳໃຫ້ເປັນທັນສະໄໝ, ເພື່ອເປັນການຮັບປະກັນຄວາມສັກສິດຂອງກົດໝາຍ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ.